ສຳບາຍດີພີ່ນ້ອງ ສຳບາຍດີ FC ທຸກຄົນ. ມື້ນີ້ກະປີໃໝ່ລາວເນາະ ຫຼືວ່າສົງການປີໃໝ່ລາວເນາະ 2026. ມື້ນີ້ເປັນມື້ແລກບໍ່ລອຍ ວັນທີ 13 ເມສາ ຊິພາກັນເມືອບ້ານພີ່ນ້ອງ ເມືອສົງທາດ ແລ້ວກະເມືອສົງເຖົ້າແມ່ເນາະ ເມືອຫົດເມືອສົງ ເມືອຂໍພອນ ສິ່ງໃດເຮັດຜິດເຮັດພາດໄປກະຂໍຂະມາພໍ່ແມ່ໃນມື້ນີ້ ບໍ່ໃຫ້ເປັນບາບເປັນກຳ ຂໍພອນນຳເພິ່ນ. ອີ່ຫຼ້າ ພາລູກສາວເມືອຫົດສົງຍ່າ ຫົດທາດພໍ່ເຖົ້າແມ່ເຖົ້າ ທາດອັນພໍ່ເຖົ້າແມ່ເຖົ້າ ເຮົາເອີ້ນອັນພໍ່ຂອງອີ່ແມ່ນະ. ຊິທຸກປີພີ່ນ້ອງ ຢູ່ບ້ານເຮົານະ ຊິສົງພໍ່ສົງແມ່ໃນປີໃໝ່ລາວສົງການ ຂໍພອນນຳເພິ່ນ. ໄປນຳແມ່ດີແທັກກໍໄປເດີພີ່ນ້ອງ ຍັງແຕ່ງເຄື່ອງ. ມື້ນີ້ງານຫຼາຍພີ່ນ້ອງ ຜູກແຂນກໍມີ ງານດອງກໍມີ. ເຈ້ເພິ່ນ ລອຍຂຶ້ນແລ້ວ. ສະບາຍດີພີ່ນ້ອງ ຊິພາເພິ່ນອອກງານກ່ອນ ໄປສົງທາດ ຕ້ອງເອົາບຸນກ່ອນ ສົງອັນຍ່າກ່ອນ ໄປຂໍພອນ ຂໍບຸນຂໍຄຸນ ຂໍຫົດຂໍສົງ ແລ້ວກໍຂໍທຸກຢ່າງ. ໄປຍັງ ມາຮອດແລ້ວພີ່ນ້ອງ ອ້າຍນ້ອງລູກຫຼານກຳລັງກະກຽມຊິສົງທາດປູ່ຍ່າແມ່ຍ່າເນາະ ສົງທາດປູ່ແກ່ຍ່າແກ່. ຫຼານສາວກໍມາກັບລູກໃພ້. ໄປ ບ້ານເຮົາຊິເຮັດແບບນີ້ຄູ່ເຮືອນເນາະ. ຄັນແມ່ນວ່າທາດບັນພະບຸລຸດ ປູ່ຍ່າຕານາຍ ພໍ່ເຖົ້າແມ່ເຖົ້າ. ຢູ່ໃສດຽວນີ້? ອັນນີ້ເຂົາເຈົ້າກໍມາທາສີໃຫ້ໃໝ່ ນ້ອງສາວຜູ້ຢູ່ໃນນີ້ນະ. ຮັບສາວະ ພະຍາວະຫັງ ນິທານະ ອາໂຍໂຫຕຸ ອະນາກະເຕກາເລ ອິມານິ ມະຍັງພັນເຕ ສັບພະດຸກຂັງ ກະຍະທານັງ ພິກຂຸສັງຄັດສະ ອະນຸສະຍາມະ ສາທຸໂນພັນເຕ ພິກຂຸສັງໂຄ ອິມານິ ມະຍັງພັນເຕ ສັບພະດຸກຂັງ ກະຍະທານັງ ປະຕິຄັນຫັນຕຸ ອະມາກັງ ທີຄາລະຕັງ ອິທາຍະ ສຸຂາຍະ. ຂ້າແຕ່ພະສົງຜູ້ຈະເລີນ ຂ້ານ້ອຍທັງຫຼາຍ ຂໍນ້ອມຖວາຍ ຕົ້ນກະລະພຶກ. ແລ້ວແຕ່ປັນຍາບາລະມີໃຜມັນ. ຂຽນໃຫ້ເພິ່ນໂລດເດີ ອັນນີ້ ຂຽນໃຫ້ເພິ່ນໂລດເດີ ອັນນີ້ ດັງເນາະ ມື້ນີ້ເນາະ ອາຈານເນາະ ເພິ່ນໂຫດແລ້ວເນາະ. ຂໍໂທດຂໍສົງເດີ ພໍ່ເຖົ້າແມ່ເຖົ້າ ບໍ່ໄດ້ປົດເກີບ ຢ່າວ່າຫັ້ນວ່ານີ້ເດີ. ຂໍບຸນຂໍຄຸນຂໍພອນ ຢູ່ດີມີແຮງ ຜູ້ຢູ່ກໍໄດ້ ຖືກເລກສາມໂຕເດີ. ຜູ້ເຂົາເຈົ້າມາທາສີໃຫ້ໃໝ່ກໍໃຫ້ຖືກເລກແດ່ ເຮັດ ຕົ້ນນ້ອຍໆ ມັນກໍດົກເນາະ ຕົ້ນດົກບໍ່? ຂໍໂທດຂໍສົງພໍ່ໃຫຍ່ແມ່ໃຫຍ່ ບັນພະບຸລຸດ ປີໃໝ່ຂໍໃຫ້ຢູ່ດີມີແຮງ ປີໃໝ່ໃຫ້ລ່ຳໃຫ້ລວຍ ໝັ້ນຍືນ ໝັ້ນຍືນ. ໃຜມີນ້ຳຝົນມາໃສ່ເດີ ນ້ຳຝົນແລ້ວແຕ່ສັດທາໃຜມັນ. ເຕັ້ນ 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 ເປີດເພງເຕັ້ນ. ນາຍກໍຂຶ້ນໄປນຳກັນ. ເອີ ນະ ໂອ້ ໄປນັ່ງນຳກັນນະ. ຂໍບຸນຂໍຄຸນ ຂໍແນວໃດລູກເຕົ້າເຮັດຫຍັງຜິດໄປກໍບໍ່ໃຫ້ເປັນບາບເປັນກຳ ໃຫ້ ຄັບ ຜູ້ໃຫຍ່ມາເວົ້າແມ້ ເຂົ້າໄປຈັບຂັນນະ. ອັນນີ້ສົມມາຂໍບຸນຂໍຄຸນນຳພໍ່ນຳແມ່ເນາະ ຫຼືວ່າ ໂອ້ຍ ເປັນຫຍັງຊິເປັນບໍ່ເປັນວ່າເນາະ. ນັ່ງລົງ ນັ່ງລົງ. ເດ້ ບໍ່ເຫັນບໍ່ກ້ອງ ມາ ມາ ໃສ່ຕູ້ ເດ້ ມາໝົດ. ບາງກ້ອງບໍ່ ເໃຫ້ເຂົາຖືກເລກແລ້ວເດີວ່າມື້ນີ້ ປ້ອນເດີມື້ນີ້ນະ ປ້ອນຂອງເລກເດີມື້ນີ້ນະ ໂຕກົງເດີ ໂຕເດັດໆ. ແນວໃດລູກເຈົ້າເຮັດໃຫ້ຜິດໃຈກໍບໍ່ໃຫ້ຕິດຕໍ່ເດີ ໃຫ້ຜິດໄປນຳກັນ ປີໃໝ່ລາວ ເຮັງໆ ລວຍໆ ຢູ່ນຳລູກນຳຫຼານໄປໂດນໆ ພຸ້ນລະ. ເອົ້າ ໃຫ້ຜູ້ໃຫຍ່ຫົດກ່ອນ ຫຼືຫົດແບບປຽກບໍ່? ຢ່າ ທຳມະດາ ໄມ້ຫົດແບບປຽກນີ້ບໍ່ທຳມະດາ. ອັນນີ້ນະ ນ້ຳກໍໃສ່ນ້ຳກໍດີ. ເອົາຫົດກ່ອນ ໃສ່ຜູ້ນ້ອຍຫົດກ່ອນເລີຍ. ຖ້າທີ່ໃຊ້ຕຳຈອກແລ້ວ ເອົາມາ ມາຖືລົງ. ມາ ໄປໃສ່ເລີຍນະ. ອ້າວ ມາເຮົາກ່ອນ ມາ ໄປເອົາມາເຈົ້າຢູ່ນ້ຳນີ້ມັນຊິເບິດເລີຍນີ້ ເຈົ້າ ເຈົ້າ ເຈົ້າ. ມາປີໃໝ່ຂໍພອນ ຂໍ ຍ່າງໄກກ່ອນ ນ້ຳໂຈມນ້ຳ ເອົານ້ຳນຳມາໂດ ນ້ຳກິນກໍໄດ້ ນ້ຳກິນກໍມາໃສ່. ນ້ຳເບິດແມ່ ເອົາມາໃສ່ ເອົາມາເຈົ້ານີ້ນະ. ຢູ່ນຳລູກນຳຫຼານໄປໂດນ. ມາ ນ້ຳ ນ້ຳນີ້ ນ້ຳ ນ້ຳໜ້ອຍ ເຈົ້າ ມັນມີກະຕັນ ປ້າ ເປັນນ້ຳນີ້ກໍເຮັດເຕັມຂະໜາດເນາະ ມາໃສ່ໄດ້ໄໝ? ມີເຫັນເອົາ 100 ໄປເຕີມເອົາເນາະ. ໄປເຂົ້າໂລດແລ້ວ. ແຕ່ວ່າດຽວບອກຜູ້ໃຫຍ່ເພິ່ນ ໄປໂລດ ຫົດໄປຕໍ່ໄປກໍໄດ້ ຜູ້ໃຫຍ່ເພິ່ນແລ້ວ. ຂໍບຸນຂໍຄຸນ ຂໍຫົດຂໍສົງ ແນວໃດລູກເຕົ້າເຮັດຜິດໄປກໍຢ່າໄປຄິດໄປຕໍ່ເລີຍ ໝົດໃນມື້ນີ້ແລ້ວ ປີໜ້າວ່າກັນໃໝ່ເດ້. ບໍ່ທັນໄດ້ນ້ຳທ່ຽງໃຫ້ອ້າຍພົມຊ້ຳ ໄປເອົາໄປ. ໃສ່ແລ້ວ ໃສ່ແລ້ວ. ຮະ? ໃສ່ຢູ່ວັດ. ຢູ່ວັດບໍ່? ເອີ ຢູ່ວັດສາມປ່ອງ. ໂອ້ ສົມພໍຈັ່ງໃສ່ໝໍ້. ຊອຍຈຸຢູ່ນຳວັດ ແລ້ວຈຶ່ງຊິໄປເອົາຍາຄູຍາອອກ. ກາຫ້ອງນະໃສ? ເດີ ຄາວດຽວ. ເອີຍ ຜູ້ໃຫຍ່ກໍນຳໜ້າ ແລ້ວກໍນະ ໂອ້ຍ ມີແຕ່ເຄີຍ ອັນນັ້ນ ອາຍໜ້າຕາຄືກັນເລີຍ ໃໝ່ນີ້ເດ້ນະ. ເຄີຍໃໝ່ເຄີຍເກົ່າບໍ່? ເວົ້າເອົາແນວໃດມັນດີເນາະ ບໍ່ໄດ້ຍາກ. ນີ້ແຫຼະຜູ້ແທນພໍ່ແທນແມ່ນະ ແມ່ໃຫຍ່ນີ້ແຫຼ້ວ. ເດ້ນີ້ ຫຼານກໍຢາກກິນນ້ຳ ກິນນ້ຳ. ປີໃໝ່ຂໍບຸນຂໍຄຸນ ຂໍຫົດຂໍສົງ. ບໍ່ທັນເປີດ ບໍ່ທັນເປີດ. ໂອ້ຍ ສີຊົນເບື່ອແລ້ວນີ້ເອີຍ ນີ້ເອີຍ ຊ່ວຍໜ່ອຍ. ອັນນີ້ນະ ເຖົ້າແມ່ ອັນນີ້ນະ ປ້າ ຍັງສອງຄົນນີ້ແຫຼະ. ນັ່ງສອງຄົນກໍນັ່ງໄດ້. ເອີ. ລູກເອີຍດອກ.